ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 15 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍເອກະສັນ ທິບປະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກ. ເຈົ້າ ດົນໆໄດ້ຈັບຄູ່ກັນ ພົບກັນ. ເຈົ້າ ມາພໍ້ກັນຕອນທ້າຍອາທິດນະ ຄົນທ້າຍອາທິດ ມື້ອື່ນ ມື້ຮື ວັນເສົາ ວັນອາທິດ ຫຼາຍທ່ານກໍຊິມີແຜນ ເຈົ້າ ໃນການພັກຜ່ອນ ໄປຫຼິ້ນໄປທ່ຽວນຳຄອບນຳຄົວ ນຳໝູ່ນຳຄູ່ກໍມີເນາະ. ແຕ່ວ່າສະພາບອາກາດ ເອື້ອຍພັນງາ ໄລຍະນີ້ເພິ່ນຍັງເຕືອນຢູ່ໄດ໋ວ່າ ຕ້ອງຕິດຕາມຈົນໄປຮອດຕົ້ນອາທິດຕໍ່ໄປ. ເຈົ້າ ບາງບ່ອນອາດຈະຕົກ 30 ສ່ວນຮ້ອຍ 40 ສ່ວນຮ້ອຍ ຫຼືວ່າຫຼາຍກວ່າຫັ້ນ ກໍແລ້ວແຕ່ເນາະ. ແຕ່ວ່າທີ່ສຳຄັນແລ້ວ ເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ແຈ້ງເຕືອນມາກ່ອນໜ້ານີ້ເນາະ 2-3 ວັນທີ່ຜ່ານມານີ້ ທ່ານຜູ້ຊົມກໍອາດຈະໄດ້ເຫັນຂໍ້ມູນຂ່າວແລ້ວເນາະ ຫຼືວ່າໄດ້ຕິດຕາມຂໍ້ມູນຂ່າວຜ່ານທາງໂທລະພາບ ຫຼືວ່າສື່ອອນລາຍຕ່າງໆ ກໍເຫັນ ເພາະວ່າມີວ່າ ເພິ່ນແຈ້ງມາວ່າ ຈະມີປາກົດການເອລນີໂຍນີ້ ຈະເຮັດໃຫ້ຝົນ ຮ້ອງວ່າຝົນຂາດຊ່ວງ ຕົກອາດຈະບໍ່ຖືກຕ້ອງຕາມລະດູການ. ປີນີ້ ເຈົ້າ ເພິ່ນຄາດວ່າຝົນນີ້ຈະມາຊ້າກວ່າ ອາດຈະສ່ຽງຕໍ່ກັບການເກີດໄພແຫ້ງແລ້ງ. ທ່ານຕ້ອງມາເບິ່ງວ່າໃນຈຸດນີ້ຕ້ອງໄດ້ມາວາງແຜນລະບັນດາຊາວກະສິກອນ. ແມ່ນ ຕ້ອງໄດ້ວາງແຜນຄັກແນ່ວ່າພືດຊະນິດໃດທີ່ມັນທົນແລ້ງທົນຝົນ. ຖ້າວ່າເກີດສະພາບແຫ້ງແລ້ງນີ້ ເຮົາຕ້ອງມາເບິ່ງກັນໄດ້ວ່າເຮົາຈະຮັບມືກັບມັນແນວໃດ ວິທີປັບໂຕນຳມັນເນາະ. ບາງທ່ານກໍງົງວ່າເອລນີໂຍນີ້ແມ່ນອີ່ຫຍັງ ມັນແມ່ນຫຍັງ ແມ່ນບໍ່? ທີ່ຈິງແລ້ວມັນເຄີຍມີຜ່ານມາແລ້ວ ເອລນີໂຍເປັນພາສາຂອງສະເປນ ຫຼືວ່າແອສປາຍເນາະ. ມັນກໍມີເອລນີໂຍອີກອັນໜຶ່ງ ເພິ່ນເອີ້ນວ່າອັນປີ້ນກັນຫັ້ນນະ ທີ່ເອລນີໂຍມັນເຖິງມັນຈະມີແລ້ງ ເອົາແລ້ງຫຼາຍ ຝົນບໍ່ມາປົກກະຕິ ເອີ້ນເພິ່ນວ່າເວົ້າ ແຕ່ວ່າມີປາກົດການໜຶ່ງອີກ ເພິ່ນວ່າ ຝົນຈະມາຫຼາຍ ນ້ຳຈະຖ້ວມ ປະມານນັ້ນນະ. ປະມານວ່າມັນຈະບໍ່ຖືກຕ້ອງຕາມລະບຽບທີ່ມັນເຄີຍເປັນ ເວົ້າງ່າຍໆ ຈັ່ງຊີ້ຊະເນາະ. ສະຫຼຸບງ່າຍໆຊີ້. ແລະ ນອກຈາກນັ້ນ ນອກຈາກເວົ້າເລື່ອງຂ່າວນີ້ແລ້ວ ມັນຈະກ່ຽວພັນກ່ຽວກັບນີ້ໄດ໋ ເວົ້າເລື່ອງເຖິງຊາວກະສິກອນ. ໂຕນີ້ແມ່ນກ່ຽວກັບການຈັດຝຶກອົບຮົມ ທ່ານຜູ້ຊົມ ໄດ້ມີການຈັດຝຶກອົບຮົມກ່ຽວກັບການເກັບກຳຂໍ້ມູນຢາປາບສັດຕູພືດ ແລະ ການກວດກາຢາປາບສັດຕູພືດຂອງທາງເຈົ້າໜ້າທີ່ໃນການລົງໄປກວດກາ. ແນ່ນອນ ຖ້າເວົ້າເຖິງວ່າຢາປາບສັດຕູພືດນີ້ມັນເປັນຢາເຄມີ ອັນມັນຕ້ອງມີການຄວບຄຸມຄັກແນ່ ເຈົ້າ ວ່າຖ້າວ່າໃຊ້ໃນປະລິມານທີ່ເໝາະສົມ ກໍຈະບໍ່ເປັນຜົນກະທົບຕໍ່ສຸຂະພາບທັງຄົນ ແລະ ສັດ ແລະ ສິ່ງແວດລ້ອມ. ເຈົ້າ ແຕ່ຄັນຖ້າວ່າໃຊ້ເກີນກຳນົດ ຮ້ອງວ່າໃຊ້ແບບບໍ່ມີອັນຄວາມຮັບຜິດຊອບນະ ມັນຈະ ເຈົ້າ ສົ່ງຜົນກະທົບທັງໄລຍະສັ້ນ ໄລຍະຍາວ. ເຈົ້າ ອີກອັນໜຶ່ງທີ່ໜ້າສົນໃຈທີ່ພວກເຮົາຢາກນຳສະເໜີລະແມ່ນເລື່ອງ call center scammer. ໂອ້ ບ້ານເຮົາຫຼາຍທ່ານໄດ້ເຫັນຂ່າວ ເຈົ້າໜ້າທີ່ຕຳຫຼວດທັງສະຫວັນນະເຂດ ທັງບໍ່ແກ້ວ ຈັບໄດ້ແລ້ວກໍສົ່ງກັບໄປປະເທດ ເຈົ້າ ຂອງເພິ່ນ 10 ກວ່າສັນຊາດພຸ້ນໃດ໋ ພັນງາ. ເວົ້າເຖິງວ່າບັນຫານີ້ກໍເປັນບັນຫາທີ່ໜັກ ແລ້ວກໍເປັນບັນຫາທີ່ຫຼາຍປະເທດໃນທົ່ວໂລກພວມສຸມໃສ່ແທ້ໆ ລະສຸມໃສ່ເລື່ອງຂອງການປາບປາມບັນດາແກ້ງ call center ຕ່າງໆ ນີ້ແຫຼະ ເຮັດໃຫ້ເກີດເປັນ ຄັນເວົ້າອີກຢ່າງໜຶ່ງວ່າ ເມື່ອປາກົດການຫຍໍ້ທໍ້ທີ່ມັນມາແບບນີ້ແລ້ວ ກໍເຮັດໃຫ້ຫຼາຍຄົນກໍມີສະຕິຫຼາຍຂຶ້ນ. ແຕ່ວ່າໃນຂະນະດຽວກັນ ບາງຄົນກໍຂາດສະຕິ ຍ້ອນຫຍັງ ແມ່ນ ຢ້ານຈົນເກີນໄປ. ເອກະສັນ ເຮົາເຫັນໂທລະສັບເຂົ້າມາ ຕົວຢ່າງວ່າຄັນເປັນເບີຈາກຕ່າງປະເທດ ຫຼືວ່າເບີທີ່ເຮົາບໍ່ເຄີຍ ບໍ່ຄຸ້ນເຄີຍ ເຈົ້າ ບໍ່ໄດ້ບັນທຶກຊື່ໄວ້ນີ້ຂຶ້ນມາ ເລີ່ມເກີດຄວາມລະແວງ ເອະ ຊິຮັບດີບໍ່ ບໍ່ຮັບດີບໍ່ ເຈົ້າ ໂອ້ຍ ບໍ່ຮັບດີກ່ອນ ເພິ່ນວ່າ. ເຈົ້າ ມາຫຼາຍຮູບແບບ ແມ່ນ ຖ້າຜູ້ໃດຮູ້ຈັກໄຊເບີດີນີ້ ຍັງວ່າຫຼາຍຮູບແບບ ບາງເທື່ອຄລິກເບິ່ງອັນໃດອັນໜຶ່ງນີ້ ມັນກະ ມັນກະມາໄດ້ ແມ່ນ ມັນກະແຮັກເຂົ້າມາລະ. ໂອ້ຍ ເວົ້າແລ້ວກະເນາະ ຍິ່ງເງິນຢູ່ໃນລະບົບຂອງເອເລັກໂທນິກນີ້ກະແຮງມີຄວາມກັງວົນຫຼາຍ. ເຈົ້າ ເອົາ ສະນັ້ນຜູ້ໃດທີ່ມີເງິນຫຼາຍກະຊິ ຕ້ອງລະວັງ ໜັກໃຈເນາະ. ແຕ່ວ່າມັນເປັນໂຈດໃຫ້ກັບເຈົ້າໜ້າທີ່ກ່ຽວຂ້ອງແດ່ ຕ້ອງໄດ້ຫາວິທີ ຫຼືວ່າມາດຕະການໃນການຄວບຄຸມແກ້ໄຂ. ແມ່ນແຫຼະ. ອ້າວ ນອກຈາກນັ້ນ ທ່ານຜູ້ຊົມ ຂ່າວເຊົ້າໃນມື້ນີ້ຍັງມີອີກຂ່າວນີ້ ເອີ້ນວ່າເປັນຂ່າວດີ ຂ່າວທີ່ຫຼາຍໆຄົນກໍຢາກຈະຟັງຮອດຈຸດນີ້ແຫຼະ. ຖ້າເວົ້າເຖິງວ່າທ່າອ່ຽງຂອງຄວາມຕ້ອງການການຊົມໃຊ້ລົດກະແສໄຟຟ້າ ການຊົມໃຊ້ລົດໄຟຟ້າໃນສັງຄົມນີ້ ປັດຈຸບັນນີ້ກຳລັງເປັນກະແສຢູ່ ຫຼາຍຄົນກຳລັງໃຫ້ຄວາມສົນໃຈ ແລ້ວກໍເຫັນວ່າຕະຫຼາດຂອງການຕອບສະໜອງໃຫ້ແກ່ອັນນ່າ ລົດ ການນຳໃຊ້ລົດອັນນ່າໄຟຟ້ານີ້ ເຫັນວ່ານັບມື້ນັບສູງຂຶ້ນ. ໃນຂະນະດຽວກັນທີ່ເບື້ອງຂອງລັດຖະບານເຮົາເອງກໍພະຍາຍາມໃນການສຸມໃສ່ເລື່ອງຂອງການເຮັດໃຫ້ເປັນການສົ່ງເສີມການຊົມໃຊ້ລົດໄຟຟ້ານີ້ແຫຼະ ເພາະວ່າຈະ ໜຶ່ງລະແມ່ນວ່າເລື່ອງຂອງການປະຢັດພະລັງງານ ແລະ ສຳຄັນແມ່ນເປັນມິດຕໍ່ສິ່ງແວດລ້ອມ. ເຈົ້າ ແຕ່ວ່າໃນນີ້ເອງເພິ່ນກໍມີອັນນ່າ ເງື່ອນໄຂເດ້ ມີເງື່ອນໄຂໃນການດຶງດູດຜູ້ຊົມໃຊ້ ດຶງດູດໄດ້ແກ່ບັນດາບໍລິສັດຕ່າງໆ ເຈົ້າ ເນາະ. ເຊັ່ນວ່າໃນປີ 2030 ນີ້ ເພິ່ນຕັ້ງເປົ້າໝາຍວ່າຈະໃຫ້ລົດໄຟຟ້ານີ້ກວມເອົາ 30 ເປີເຊັນຂອງລົດທີ່ມີຢູ່ໃນທ້ອງຖະໜົນເຮົານີ້. ໂອ້ ລ່າສຸດນີ້ກໍ 14,000 ແລ້ວ. ບໍ່ທຳມະດາເດ້ ເນາະ. ຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ລວມທັງຂ່າວຕ່າງປະເທດ ແລ້ວກໍຂ່າວກິລາ. ຖ້າແບບນີ້ພວກເຮົາມາເລີ່ມທີ່ສະຫາຍ ຄຳພັນ ຜືຍະວົງ ກຳມະການກົມການເມືອງສູນກາງພັກ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຕ້ອນຮັບສະຫາຍນາງ ເລິມ ທີເຟືອງແທງ ກຳມະການສູນກາງພັກ ລັດຖະມົນຕີກະຊວງວັດທະນະທຳ ກິລາ ແລະ ການທ່ອງທ່ຽວຂອງຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມລາວ ໃນລະຫວ່າງວັນທີ 12 ຫາວັນທີ 13 ພຶດສະພານີ້. ໂອກາດນີ້ ສະຫາຍ ຄຳພັນ ຜືຍະວົງ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ສະຫາຍນາງ ເລິມ ທີເຟືອງແທງ ທີ່ໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ໂດຍສະເພາະເປັນການຮັດແໜ້ນການພົວພັນຮ່ວມມືໃນຂົງເຂດວຽກງານຖະແຫຼງຂ່າວສື່ມວນຊົນໃຫ້ໄດ້ຮັບການພັດທະນາ ແລະ ສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ. ພ້ອມນີ້, ສະຫາຍ ຄຳພັນ ຜືຍະວົງ ຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການເຄື່ອນໄຫວເຮັດວຽກຢູ່ລາວຂອງສະຫາຍນາງ ເລິມ ທີເຟືອງແທງ ພ້ອມດ້ວຍຄະນະ, ໂດຍສະເພາະການພົບປະສອງຝ່າຍລະຫວ່າງຄະນະໂຄສະນາອົບຮົມສູນກາງພັກ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ ແລະ ເຂົ້າຮ່ວມເປີດສັບປະດາວັດທະນະທຳ ແລະ ການທ່ອງທ່ຽວຫວຽດນາມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວຂອງລາວ, ເຊິ່ງເປັນຂີດໝາຍສຳຄັນໃນການຮັດແໜ້ນການພົວພັນຮ່ວມມືສອງຝ່າຍ ລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງກວ່າເກົ່າ. ສ່ວນສະຫາຍນາງ ເລິມ ທີເຟືອງແທງ ໄດ້ສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ຜືຍະວົງ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານແຜນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ ແລະ ໄດ້ສະແດງຄວາມຍິນດີຊົມເຊີຍຕໍ່ສະຫາຍ ຄຳພັນ ຜືຍະວົງ ທີ່ໄດ້ຮັບຄວາມໄວ້ວາງໃຈຈາກພັກລັດຖະບານລາວ ເລືອກຕັ້ງໃຫ້ດຳລົງຕຳແໜ່ງເປັນກຳມະການກົມການເມືອງສູນກາງພັກ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍຄວາມສາມາດໃນການນຳພາຊີ້ນຳຂອງສະຫາຍ ຈະເຮັດໃຫ້ວຽກງານໂຄສະນາອົບຮົມ, ໂດຍສະເພາະຂົງເຂດຂໍ້ມູນຂ່າວສານ ແລະ ສື່ມວນຊົນ ບັນລຸຜົນສຳເລັດອັນຍິ່ງໃຫຍ່ກວ່າເກົ່າ, ປະກອບສ່ວນຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ. ໃນມື້ວັນທີ 13 ພຶດສະພາທີ່ຜ່ານມານີ້ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນຂົງເຂດວຽກງານຖະແຫຼງຂ່າວ ລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ໃນໄລຍະແຕ່ປີ 2026 ເຖິງ 2030. ໂດຍການຮ່ວມລົງນາມລະຫວ່າງສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ສະຫາຍນາງ ເລິມ ທີເຟືອງແທງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ, ເຊິ່ງໃຫ້ກຽດເຂົ້າຮ່ວມໂດຍມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ໃນການເຊັນບົດບັນທຶກການຮ່ວມມືໄລຍະ 5 ປີນີ້, ທັງສອງຝ່າຍກໍໄດ້ມີການຕົກລົງຈະພັດທະນາສາຍພົວພັນທີ່ມີມາແຕ່ດົນນານ ແລະ ການຮ່ວມມືແບບຍືນຍົງໃນຂົງເຂດວຽກງານຖະແຫຼງຂ່າວ, ໂດຍສອດຄ່ອງກັບກົດໝາຍ, ຂໍ້ກຳນົດ ແລະ ສົນທິສັນຍາຂອງແຕ່ລະຝ່າຍ. ສອງຝ່າຍຍັງໄດ້ກຳນົດຂອບເຂດຂອງການຮ່ວມມືທາງດ້ານຂໍ້ມູນຂ່າວສານ, ການຂຽນບົດຄວາມລົງໜັງສືພິມ, ການກະຈາຍຂ່າວ ແລະ ຂໍ້ມູນຂ່າວສານທາງເອເລັກໂຕນິກ, ໂດຍໄດ້ສຸມໃສ່ການຫັນເປັນດິຈິຕອນ, ການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອໃນຂ່າວ ແລະ ກົນໄກການຕິດຕາມ, ວິເຄາະ, ໄຈ້ແຍກກ່ຽວກັບຫາງສຽງສັງຄົມຢູ່ສື່ສັງຄົມອອນລາຍ ແລະ ການຄຸ້ມຄອງຂ່າວສານຕ່າງປະເທດ. ສຳລັບກິດຈະກຳການຮ່ວມມືໂດຍຜ່ານຮູບແບບຂອງການແລກປ່ຽນຄະນະຜູ້ແທນ ແລະ ຄະນະຈັດຕັ້ງຊຸດຝຶກອົບຮົມ, ແລກປ່ຽນລາຍການວິທະຍຸ ແລະ ໂທລະພາບ, ບັນດາສິ່ງພິມ ແລະ ເອກະສານອື່ນໆ ເພື່ອສຶກສາຄົ້ນຄວ້າ ແລະ ນຳໃຊ້, ແນໃສ່ໃນການເພີ່ມທະວີຄວາມເຂົ້າໃຈເຊິ່ງກັນ ແລະ ກັນ, ການພົວພັນມິດຕະພາບຂອງທັງສອງປະເທດ ກໍຄືທັງສອງຊາດ, ສ້າງເງື່ອນໄຂອັນສະດວກໃຫ້ແກ່ອົງການສື່ມວນຊົນ ແລະ ສຳນັກຂ່າວສານຂອງທັງສອງຝ່າຍ ໃນວຽກງານການກະຈາຍຂ່າວ ແລະ ການພິມບົດຄວາມກ່ຽວກັບປະເທດ, ປະຊາຊົນ ແລະ ຜົນສຳເລັດຂອງທັງສອງຝ່າຍ. ພິເສດກໍແມ່ນຊຸກຍູ້ໂຄສະນາກ່ຽວກັບສາຍພົວພັນທີ່ຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ, ຕິດພັນກັບຍຸດທະສາດຂອງທັງສອງປະເທດລາວ-ຫວຽດນາມ, ຫວຽດນາມ-ລາວ, ໂດຍສະເພາະກໍແມ່ນໃນໂອກາດວັນຊາດ, ວັນບຸນສຳຄັນຕ່າງໆ ແລະ ເຫດການສຳຄັນຂອງທັງສອງປະເທດ. ໃນນັ້ນ ທັງສອງປະເທດຈະໄດ້ຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ, ສ້າງເງື່ອນໄຂສິ່ງອຳນວຍຄວາມສະດວກ ແລະ ສະໜັບສະໜູນບັນດາອົງການຂ່າວສານ ບັນດາອົງການຈັດຕັ້ງວິສາຫະກິດທີ່ເຄື່ອນໄຫວໃນຂົງເຂດກະຈາຍສຽງ, ໂທລະພາບ ແລະ ການຂຽນບົດຄວາມລົງໜັງສືພິມຂອງທັງສອງປະເທດ ເພື່ອຮັບປະກັນຄວາມເຂັ້ມແຂງຂອງສາຍພົວພັນຮ່ວມມື, ການຢ້ຽມຢາມ, ການຊ່ວຍເຫຼືອທາງດ້ານເຕັກນິກ ແລະ ການແລກປ່ຽນປະສົບການ. ພ້ອມກັນນັ້ນ, ທັງສອງຝ່າຍຍັງຈະຮ່ວມກັນໃນການຈັດງານວາງສະແດງຂ່າວ ແລະ ຮູບພາບ, ເວທີປຶກສາຫາລື, ກອງປະຊຸມປຶກສາຫາລື ແລະ ກອງປະຊຸມສຳມະນາ ເພື່ອເພີ່ມທະວີການພົວພັນຮ່ວມມື ແລະ ແລກປ່ຽນຄຳຄິດເຫັນໃນການພັດທະນາຂົງເຂດວຽກງານຖະແຫຼງຂ່າວຂອງທັງສອງປະເທດ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ມີການຈັດກອງປະຊຸມສຳມະນາວິທະຍາສາດ ກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ທາດ ແລະ ຊາຍແບບຍືນຍົງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຂົ້າຮ່ວມເປັນປະທານໂດຍມີປະລິນຍາເອກ ລີເບີ ລີບົວປ້າວ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ລຸຍ ສຸວານີ ຫົວໜ້າພະແນກຮ່ວມມືສະຖານທູດອັງກິດປະຈຳລາວ ແລະ ທ່ານ ເຣມອນ ໂຮໂລເວ ຜູ້ອຳນວຍການອົງການກອງທຶນອະນຸລັກທຳມະຊາດໂລກ ຫຼື WWF ລາວ, ໂດຍການເຂົ້າຮ່ວມຂອງບັນດາທີ່ປຶກສາ, ບັນດານັກທຸລະກິດ, ຜູ້ປະກອບການ ແລະ ແຂກຖືກເຊີນ. ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ ນະຄອນຫຼວງວຽງຈັນແມ່ນສູນກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳຂອງຊາດ. ດັ່ງນັ້ນ, ການຂະຫຍາຍຕົວຂອງພື້ນຖານໂຄງລ່າງ ແລະ ການຄຸ້ມຄອງການລົງທຶນໃນຂະແໜງການກໍ່ສ້າງ ຈຶ່ງເປັນປັດໄຈຫຼັກທີ່ສຳຄັນໃນການຂັບເຄື່ອນເສດຖະກິດຂອງນະຄອນຫຼວງໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ຕໍ່ກັບແຜນພັດທະນາເສດຖະກິດໃນປີ 2025 ທີ່ຜ່ານມາ, ການຂະຫຍາຍຕົວທາງດ້ານເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວຢູ່ໃນລະດັບ 6.6 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນບັນລຸ 4 ຕື້ໂດລາສະຫະລັດ. ປັດຈຸບັນນີ້ມີສີ່ໂຄງການລົງທຶນ ແລະ ການກໍ່ສ້າງຂະໜາດໃຫຍ່, ອາຄານສູງ ແລະ ໂຄງການຈັດສັນທີ່ຢູ່ອາໄສຫຼາຍກວ່າ 50 ໂຄງການທີ່ໄດ້ຮັບອະນຸຍາດ ແລະ ພວມດຳເນີນການກໍ່ສ້າງ. ພ້ອມດຽວກັນນີ້, ທ່ານກໍຍັງໄດ້ເນັ້ນໜັກເຖິງພາກສ່ວນທີ່ກ່ຽວຂ້ອງ ແລະ ຜູ້ປະກອບການໃຫ້ເຄົາລົບກົດໝາຍ ແລະ ມາດຕະຖານເຕັກນິກຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ການພັດທະນາທີ່ຕິດພັນກັບການປົກປັກຮັກສາສິ່ງແວດລ້ອມ, ໜ່ວຍງານທີ່ກ່ຽວຂ້ອງຕ້ອງໄດ້ເພີ່ມທະວີໃນການຕິດຕາມກວດກາການດຳເນີນທຸລະກິດ ຈະຕ້ອງໄດ້ຄຽງຄູ່ກັບຄວາມຮັບຜິດຊອບຕໍ່ສັງຄົມ, ການນຳໃຊ້ເຕັກໂນໂລຊີເຂົ້າໃນທຸກຂົງເຂດຂອງການພັດທະນາ ເພື່ອຫັນປະເທດໃຫ້ທັນສະໄໝ ແລະ ອື່ນໆ. ພ້ອມດຽວກັນນີ້, ຜູ້ທີ່ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນຮັບຟັງການລາຍງານຫຍໍ້ກ່ຽວກັບການປະເມີນການຂຸດຄົ້ນແຮ່ຫີນຊາຍແມ່ນ້ຳຂອງ ແລະ ສາຂາແມ່ນ້ຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ທົບທວນຄືນເຖິງຂອບນິຕິກຳ ແລະ ລະບຽບການທີ່ມີ, ວິເຄາະຊ່ອງວ່າງ ແລະ ຂໍ້ສະເໜີແນະທາງດ້ານນະໂຍບາຍ ເພື່ອໃຫ້ຜູ້ທີ່ເຂົ້າຮ່ວມນັ້ນໄດ້ມີການປະກອບຄຳຄິດຄຳເຫັນ ແລະ ຊອກຫາວິທີທາງແກ້ໄຂຕໍ່ບັນດາຂໍ້ຄົງຄ້າງດ້ວຍຄວາມຮັບຜິດຊອບສູງ, ກ້າວໄປເຖິງຄວາມສາມາດໃນການສ້າງນະຄອນຫຼວງວຽງຈັນໃຫ້ເປັນຕົວເມືອງທີ່ທັນສະໄໝ, ມີພື້ນຖານໂຄງລ່າງທີ່ແຂງແກ່ນ ແລະ ມີສິ່ງແວດລ້ອມທີ່ຍືນຍົງ ເພື່ອເປັນມໍລະດົກໃຫ້ແກ່ລູກຫຼານໃນອະນາຄົດ. ໄປຕໍ່ທີ່ເນື້ອໃນການປຶກສາຫາລືສອງຝ່າຍ ລະຫວ່າງຄະນະໂຄສະນາອົບຮົມສູນກາງພັກ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ ໃນໂອກາດທີ່ຄະນະຜູ້ແທນຈາກກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 12 ຫາວັນທີ 13 ພຶດສະພານີ້. ເຊິ່ງຝ່າຍລາວນຳໂດຍສະຫາຍ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ຝ່າຍຫວຽດນາມນຳໂດຍສະຫາຍ ນາງ ເລີມ ທີ ເຟືອງແທງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ເພື່ອປຶກສາຫາລື ແລະ ແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບການເຄື່ອນໄຫວວຽກງານຂອງຕົນ ກໍຄືການພົວພັນຮ່ວມມືທາງດ້ານວຽກງານຖະແຫຼງຂ່າວ, ສື່ມວນຊົນ ແລະ ອື່ນໆ. ໂອກາດນີ້ ສະຫາຍ ວັນສີ ກົວມົວ ກໍໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນ ແລະ ການເຄື່ອນໄຫວວຽກງານຂອງຄະນະໂຄສະນາອົບຮົມສູນກາງພັກໃນໄລຍະທີ່ຜ່ານມາ, ພ້ອມທັງໄດ້ລາຍງານໃຫ້ຮູ້ກ່ຽວກັບການປັບປຸງກົງຈັກການຈັດຕັ້ງຄືນໃໝ່ ເພື່ອໃຫ້ຖືກຕ້ອງຕາມທິດຊີ້ນຳຂອງສູນກາງພັກ ແລະ ແທດເໝາະກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນ. ໂດຍການມອບໂອນວຽກງານຖະແຫຼງຂ່າວສື່ມວນຊົນຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ມາຂຶ້ນກັບການນຳພາຊີ້ນຳໂດຍກົງຂອງຄະນະໂຄສະນາອົບຮົມສູນກາງພັກ, ເຊິ່ງປະກອບມີກົມສື່ມວນຊົນ, ສຳນັກຂ່າວສານປະເທດລາວ, ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໜັງສືພິມພາສາຕ່າງປະເທດ ແລະ ໜັງສືພິມປະຊາຊົນ. ຄຽງຄູ່ກັນນັ້ນ, ວຽກງານຖະແຫຼງຂ່າວຢູ່ຂັ້ນທ້ອງຖິ່ນກໍໄດ້ຮັບການປັບປຸງໃຫ້ມີຄວາມເປັນເອກະພາບ ແລະ ສອດຄ່ອງກັບຂັ້ນສູນກາງຢ່າງເປັນລະບົບ. ເຖິງວ່າໃນໄລຍະທີ່ຜ່ານມາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີການປັບປຸງກົງຈັກການຈັດຕັ້ງ, ແຕ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານໃນວຽກງານຖະແຫຼງຂ່າວສື່ມວນຊົນ ລະຫວ່າງລາວ-ຫວຽດນາມ ກໍຍັງໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍໃຫ້ເຂົ້າສູ່ລວງເລິກ ເພື່ອຍາດເອົາຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າຢ່າງບໍ່ຢຸດຢັ້ງ. ພ້ອມນີ້, ສະຫາຍຍັງໄດ້ຍົກໃຫ້ເຫັນເຖິງການຈັດຕັ້ງປະຕິບັດເນື້ອໃນຈິດໃຈ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານວຽກງານຖະແຫຼງຂ່າວໃນໄລຍະປີ 2021 ເຖິງ 2025 ລະຫວ່າງລາວ-ຫວຽດນາມທີ່ຜ່ານມາ, ເຊິ່ງທັງສອງຝ່າຍໄດ້ຮ່ວມກັນຈັດຕັ້ງຜັນຂະຫຍາຍຈົນສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນໃນຫຼາຍດ້ານ. ສ່ວນສະຫາຍ ນາງ ເລີມ ທີ ເຟືອງແທງ ກໍໄດ້ຕີລາຄາສູງຕໍ່ກັບການຮ່ວມມືໃນຂົງເຂດສື່ມວນຊົນລະຫວ່າງຫວຽດນາມ ແລະ ລາວ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງແໜ້ນແຟ້ນ ແລະ ມີປະສິດທິຜົນ. ສອງຝ່າຍຍັງໄດ້ປະສານສົມທົບກັນຢ່າງຕັ້ງໜ້າໃນວຽກງານຂໍ້ມູນຂ່າວສານ, ການໂຄສະນາເຜີຍແຜ່ໃນການຢ້ຽມຢາມຂອງການນຳຂັ້ນສູງ, ກອງປະຊຸມຄະນະກຳມະການຮ່ວມລັດຖະບານ ກໍຄືບັນດາເຫດການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງທັງສອງປະເທດ. ຢ່າງໃດກໍຕາມ, ຝ່າຍຫວຽດນາມພ້ອມທີ່ຈະສະໜັບສະໜູນການຈັດຊຸດຝຶກອົບຮົມໃນຫຼາຍຫົວຂໍ້ທີ່ສຳຄັນ ເປັນຕົ້ນ ທັກສະການເຮັດສື່ແບບຫຼາຍມິຕິ, ການຜະລິດຂ່າວ, ບົດສາລະຄະດີໃນສື່ອອນລາຍ, ການນຳໃຊ້ເຕັກໂນໂລຊີ ແລະ ປັນຍາປະດິດ AI ເຂົ້າໃນວຽກງານສື່ມວນຊົນ, ການຄຸ້ມຄອງ ວາງແຜນຜັງ ແລະ ນະໂຍບາຍພັດທະນາສື່ມວນຊົນ, ທັກສະຂ່າວສານການຕ່າງປະເທດ ແລະ ການແກ້ໄຂຂໍ້ມູນທີ່ເປັນຂໍ້ມູນອັນລະອຽດອ່ອນ. ພ້ອມກັນນີ້, ສະຫາຍ ນາງ ເລີມ ທີ ເຟືອງແທງ ກໍຍັງໄດ້ລາຍງານໃຫ້ຮູ້ເຖິງແຜນການຮ່ວມມືກັນລະຫວ່າງກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຂອງຫວຽດນາມ ແລະ ຄະນະໂຄສະນາອົບຮົມສູນກາງພັກໃນຕໍ່ໜ້າຕື່ມອີກ. ພິທີສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 61 ປີ ເພື່ອເປັນການສັນລະເສີນ ແລະ ລະນຶກເຖິງບຸນຄຸນຄຸນງາມຄວາມດີຕໍ່ພະຍາບານທີ່ມີຜົນງານດີເດັ່ນໃນການພັດທະນາວິຊາຊີບພະຍາບານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການສະເຫຼີມສະຫຼອງໃນຄັ້ງນີ້ແມ່ນມີຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານ ດຣ. ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາອາຊີບປິ່ນປົວ, ມີອະດີດການນຳຈາກກະຊວງ, ອົງການອະນາໄມໂລກປະຈຳພາກພື້ນປາຊີຟິກ, ຜູ້ຕາງໜ້າພະຍາບານສາກົນ, ພະແນກສາທາລະນະສຸກແຂວງນະຄອນຫຼວງວຽງຈັນ, ນັກສຶກສາພະຍາບານເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກທາງພາກສ່ວນພະຍາບານທັງພາຍໃນ ແລະ ສາກົນ ກໍໄດ້ຜັດປ່ຽນກັນນຳສະເໜີເຖິງປະຫວັດຄວາມເປັນມາ ແລະ ເຫດການທີ່ພົ້ນເດັ່ນຂອງວັນພະຍາບານສາກົນ. ກ່ອນໜ້ານີ້ 61 ປີ, ວັນດັ່ງກ່າວນີ້ໄດ້ຖືກຈັດຂຶ້ນໃນວັນທີ 12 ພຶດສະພາ ປີ 1965 ເຊິ່ງເປັນເຫດການສ້າງແຮງບັນດານໃຈອັນໃຫຍ່ຫຼວງຕໍ່ກັບພະຍາບານ ຜູ້ທີ່ມີນ້ຳໃຈເດັດດ່ຽວຊ່ວຍເຫຼືອສິດທິມະນຸດສະທຳ, ຈົນກາຍເປັນການລະນຶກເຖິງວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍໃຫ້ເປັນຜູ້ບຸກເບີກວິຊາຊີບການພະຍາບານສະໄໝໃໝ່. ນາງໄດ້ນຳເອົາຫຼັກການສຸຂະອະນາໄມ, ການດູແລຄົນເຈັບ ມານຳໃຊ້ໃນການດູແລຄົນເຈັບໃນໂຮງໝໍໃນໄລຍະສົງຄາມ, ເຮັດໃຫ້ອັດຕາການເສຍຊີວິດຂອງຜູ້ໄດ້ຮັບບາດເຈັບນັ້ນຫຼຸດລົງຢ່າງເປັນຮູບປະທຳ ແລະ ກາຍເປັນຄວາມຮູ້ທາງດ້ານວິທະຍາສາດພື້ນຖານທີ່ສຳຄັນຂອງອາຊີບພະຍາບານໃນປັດຈຸບັນ, ຈົນກາຍເປັນຈຸດມຸ່ງໝາຍສູ່ການປ່ຽນແປງທາງດ້ານໂຄງສ້າງທີ່ຈຳເປັນ ເພື່ອຮັບໃຊ້ສັງຄົມໃຫ້ໄດ້ປະໂຫຍດຈາກພະຍາບານທີ່ເປັນພະລັງໃນການບໍລິການສຸຂະພາບຂອງປະຊາຊົນ ໃຫ້ບັນລຸເປົ້າໝາຍໃນລະບົບສຸຂະພາບເປັນສູນກາງ ສາມາດປ່ຽນແປງລະບົບສຸຂະພາບໄດ້. ໃນການສະເຫຼີມສະຫຼອງປີນີ້ ແມ່ນພາຍໃຕ້ຄຳຂວັນຂອງສະພາພະຍາບານສາກົນ CIN ພະຍາບານຂອງເຮົາ, ອະນາຄົດຂອງເຮົາ, ເພີ່ມຂີດຄວາມສາມາດພະຍາບານ ຈະສາມາດຊ່ວຍຊີວິດໄດ້. ພ້ອມກັນນີ້, ໃນພິທີກໍຍັງໄດ້ນຳສະເໜີສີ່ຫົວຂໍ້ສຳຄັນເຖິງປະຫວັດຄວາມເປັນມາຂອງພະຍາບານສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜົນງານການພັດທະນາການສຶກສາວິຊາອາຊີບ, ຄວາມກ້າວໜ້າຂອງການປະຕິບັດແຜນພັດທະນາວຽກງານພະຍາບານຮອດປີ 2030, ດ້ານການເປັນຜູ້ນຳ, ການບໍລິການປະກອບອາຊີບ, ການສຶກສາຕໍ່ເນື່ອງ ແລະ ການຮ່ວມມືກັນທັງພາຍໃນ ແລະ ສາກົນ. ນອກຈາກນັ້ນຍັງໄດ້ຊົມການສະແດງບົດຟ້ອນເພື່ອຕ້ອນຮັບວັນພະຍາບານສາກົນຄົບຮອບ 61 ປີ ແລະ ຮູບພາບຜົນງານອັນໂດດເດັ່ນຂອງພະຍາບານທີ່ປະຕິບັດໜ້າທີ່ທາງການແພດຢູ່ສູນກາງ, ແຂວງ ແລະ ນະຄອນຫຼວງຕື່ມອີກ. ຂໍສະເໜີຕໍ່ຜູ້ໃຫຍ່ ທ່ານປະທານ. ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດການແຂ່ງຂັນເວົ້າພາສາລາວສຳລັບນັກສຶກສາຕ່າງປະເທດຄັ້ງທີ 12. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາຄະນະອັກສອນສາດ ພ້ອມດ້ວຍທ່ານອາຈານ ບົວສອນ ທຳມະຈັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ, ມີຄູອາຈານ ແລະ ນັກສຶກສາລາວ ແລະ ຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາຕ່າງປະເທດທີ່ກຳລັງສຶກສາພາສາວັດທະນະທຳລາວ ຢູ່ພາຍໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມສາມາດໃນການຮຽນຮູ້ພາສາວັດທະນະທຳລາວ, ໂດຍສະເພາະແມ່ນສີ່ທັກສະ ດ້ານການອ່ານ, ການເວົ້າ, ການຂຽນ ແລະ ການຟັງ. ຈຸດປະສົງຂອງງານເຮົາໃນມື້ນີ້ຖືວ່າມີຢູ່ສາມຈຸດປະສົງຕົ້ນຕໍ. ອັນທີໜຶ່ງກໍຄືເປັນການປະຕິບັດຕາມແຜນການຮຽນການສອນ ແລະກະແຜນການເຄື່ອນໄຫວກິດຈະກຳຂອງພາກວິຊາປະຈຳສົກ 2025-26 ແລະ ຈຸດປະສົງທີສອງກໍແມ່ນເພື່ອເປັນການສົ່ງເສີມ ແລະກະສະໜັບສະໜູນໃຫ້ແກ່ນັກສຶກສາຕ່າງປະເທດໃນການຮຽນພາສາລາວ, ໂດຍສະເພາະແມ່ນຫຼັກສູດກຽມ ແລະ ບຳລຸງພາສາລາວ ແລະ ຈຸດປະສົງທີສາມກໍແມ່ນເພື່ອເປັນເວທີໃຫ້ນັກສຶກສາຕ່າງປະເທດໄດ້ສະແດງຄວາມຮູ້ຄວາມສາມາດ ແລະກໍຄວາມຮູ້ສຶກຂອງຕົນເອງຕໍ່ກັບການຮຽນພາສາວັດທະນະທຳລາວ ແລະກໍຄວາມຮູ້ສຶກທີ່ດຳລົງຊີວິດຢູ່ປະເທດລາວ. ຜົນໄດ້ຮັບຈາກກິດຈະກຳໃນຄັ້ງນີ້ກໍແມ່ນເປັນການໃຫ້ນັກສຶກສາຫັ້ນເນາະ ໄດ້ສະແດງຄວາມສາມາດຂອງເຂົາເຈົ້າ ຜ່ານຈາກການຮຽນພາສາວັດທະນະທຳລາວມາໄລຍະເກືອບໜຶ່ງສົກຮຽນ. ການແຂ່ງຂັນເວົ້າພາສາລາວໃນປີນີ້ ຈັດຂຶ້ນພາຍໃຕ້ຫົວຂໍ້ ເວົ້າດ້ວຍຄວາມຮັກ, ມັກດ້ວຍໃຈ, ຝັກໃຝ່ໃນຄວາມຮູ້, ສູ້ດ້ວຍຄວາມອົດທົນ ເພື່ອຜົນສຳເລັດໃນການຮຽນຂອງພວກເຮົາ. ເຊິ່ງຮູບແບບຂອງການແຂ່ງຂັນແມ່ນນັກສຶກສາແຕ່ລະຄົນໄດ້ມີການເລືອກຫົວຂໍ້ທີ່ກ່ຽວຂ້ອງຜູ້ລະໜຶ່ງຫົວຂໍ້ມານຳສະເໜີປາກເປົ່າ ເວົ້າພາຍໃນເວລາ 5 ນາທີ. ການແຂ່ງຂັນເວົ້າພາສາລາວນີ້ ເຮົາສາມາດປັບປຸງຄວາມສາມາດຂອງນ້ອງ ແລະ ເຮັດໃຫ້ນ້ອງມີກ້າຫານ ແລະ ພວກຂ້າພະເຈົ້າຢາກເອົາເຂົ້າຮ່ວມອີກ ເພື່ອປັບປຸງຕົວເອງໃຫ້ດີຂຶ້ນ. ເວົ້າຫົວຂໍ້ກ່ຽວກັບອາຫານພື້ນເມືອງ ແມ່ນຄືອາຫານລາວມີບາງຢ່າງຄືກັບອາຫານບ້ານເກີດຂອງຂ້ອຍ ໃຫ້ຮູ້ໃຫ້ມີຄວາມກ້າຫານນະ ໂດຍສະເພາະແມ່ນການເວົ້າແມ່ນໄປຝຶກຫຼາຍໆ ແລະ ຕ້ອງລົມກັນກັບຄົນລາວຫຼາຍ ຈຶ່ງສາມາດມາເວົ້າໄດ້. ການແຂ່ງຂັນໃນຄັ້ງນີ້ມີນັກສຶກສາຈາກສອງຫຼັກສູດ ຄືຫຼັກສູດຮຽນກຽມພາສາລາວ ແລະ ຫຼັກສູດບຳລຸງພາສາວັດທະນະທຳລາວ ທີ່ກຳລັງສຶກສາຢູ່ໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2025 ຫາ 2026. ມີນັກສຶກສາເຂົ້າຮ່ວມແຂ່ງຂັນຈຳນວນ 30 ຄົນ ທີ່ມາຈາກຫຼາຍປະເທດ ເຊັ່ນ ຈີນ, ມຽນມາ, ກຳປູເຈຍ ແລະ ສາທາລະນະລັດເກົາຫຼີ. ຜ່ານການແຂ່ງຂັນປາກົດວ່າ ລະບົບກຽມພາສາລາວຊະນະເລີດໄດ້ແກ່ຫ້ອງກຽມ ຕ ເວົ້າໃນຫົວຂໍ້ທີ່ມີຊື່ວ່າ ຄຸນສົມບັດຂອງການສຶກສາ. ສ່ວນວ່າລະບົບບຳລຸງພາສາວັດທະນະທຳລາວຊະນະເລີດໄດ້ແກ່ມະຫາວິທະຍາໄລຊົນເຜົ່າກຸຍໂຈ ເຊິ່ງເວົ້າໃນຫົວຂໍ້ທີ່ມີຊື່ວ່າ ອາຫານບ້ານເກີດທີ່ຢູ່ລາວ. ສຳລັບກິດຈະກຳຂອງການແຂ່ງຂັນເວົ້າພາສາລາວຂອງນັກສຶກສາຕ່າງປະເທດນີ້ ກໍຖືວ່າເປັນກິດຈະກຳທີ່ດີໄດ໋ ເພາະວ່າມັນເປັນການສົ່ງເສີມ ແລະກໍເປັນການຊ່ວຍເຮັດໃຫ້ບັນດານັກສຶກສາຕ່າງປະເທດນີ້ໄດ້ມີການກ້າສະແດງອອກ ແລະກໍຮູ້ກ່ຽວກັບທັກສະການເວົ້າພາສາລາວວ່າທີ່ຖືກຕ້ອງນີ້ມີຄືແນວໃດ. ເຈົ້າ ຄືເອກະສັນກັບຜ່ານຮົ້ວມະຫາໄລແຫ່ງຊາດເນາະ ໝູ່ຄົນຕ່າງປະເທດນີ້ເພິ່ນມັກຈະມາສະໜິດກັນໄວ້ ເພື່ອໃຫ້ມັນໄດ້ພາສາລາວແບບແທ້ຈິງຫັ້ນນະ. ເພາະປັດຈຸບັນນີ້ໄປເຮັດວຽກເຮັດງານກັບບ້ານໄປ ຫຼືວ່າມາເຮັດວຽກຢູ່ລາວກໍຍັງພົວພັນກັນຢູ່ເດ້. ເຈົ້າ ໂອ້ ດີ ດີ ເປັນການດີເລີຍເນາະ. ເປັນການແລກປ່ຽນໃນເວລາເຮົາມີໝູ່ຕ່າງປະເທດນີ້ ເຮົາກໍຈະໄດ້ຮຽນຮູ້ພາສາຕ່າງປະເທດຈາກເພິ່ນ ເຊັ່ນດຽວກັບເຂົາເຈົ້າເອງ ເຂົາເຈົ້າມາ ເຂົາເຈົ້າກໍຢາກຮຽນຮູ້ຈາກເຮົາຄືກັນເນາະ. ມາເບິ່ງຕໍ່ກັນທີ່ຂ່າວນີ້. ໂອ້ ຂ່າວນີ້ຖືວ່າເປັນຂ່າວທີ່ດີ ແລະກໍເປັນຂ່າວທີ່ຫຼາຍຄົນກຳລັງໃຫ້ຄວາມສົນໃຈຢູ່ໃນປັດຈຸບັນນີ້ ກໍຄືການຊົມໃຊ້ລົດໄຟຟ້າ. ເຫັນວ່າສັງຄົມເລີ່ມມີຄວາມຕ້ອງການຫຼາຍຍິ່ງຂຶ້ນ. ຕ້ອງບອກວ່າມັນ ຫຼັງຈາກທີ່ເຮົາໄດ້ຮັບຜົນກະທົບຈາກສະພາບການຄວາມບໍ່ສະຫງົບຢູ່ຕາເວັນອອກກາງຫັ້ນເນາະ ກໍມີບັນຫາເລື່ອງຂອງນ້ຳມັນທີ່ ບໍ່ພຽງພໍກ່ອນໜ້ານີ້ເນາະ ແລ້ວກໍລາຄານ້ຳມັນທີ່ມີການຖີບໂຕຂຶ້ນສູງ ໃນຂະນະທີ່ຜູ້ຊົມໃຊ້ລົດເອງກໍຍັງມີຄວາມກັງວົນວ່າ ໂອ້ ໃນອະນາຄົດນີ້ນ້ຳມັນຊິບໍ່ຂາດອີກບໍ່ເນາະ ນ້ຳມັນຊິບໍ່ຂາດແຄນອີກບໍ່ ຫຼືວ່າຈະແພງຂຶ້ນຫຼາຍກວ່ານີ້ບໍ່ ສະນັ້ນກະຫັນມາສູ່ທາງເລືອກອີກອັນໜຶ່ງເນາະ ໃນການນຳໃຊ້ລົດໄຟຟ້າ ເຮັດໃຫ້ຍອດຈອງໃນໄລຍະອັນໃກ້ໆຫວ່າງໜຶ່ງນີ້ກໍແມ່ນ ໂອ້ ຍອດຈອງຖະຫຼົ່ມທະລາຍເລີຍ ແມ່ນ ລົດເຂົ້າມາບໍ່ທັນ ເຈົ້າ ແຕ່ວ່າມາເບິ່ງເຖິງວ່າຄວາມຕ້ອງການຂອງການຊົມໃຊ້ ແລະ ຄວາມກັງວົນ ແນ່ນອນ ເຮົາມີຄວາມຕ້ອງການ ແຕ່ວ່າໃນຄວາມກັງວົນຍ້ອນວ່າມັນເປັນອັນໃໝ່ສຳລັບເຮົາ ເຈົ້າ ບາງຄົນກໍຈະເປັນຫ່ວງວ່າ ໂອ້ ຫຼັງຈາກທີ່ຊື້ໄປແລ້ວ ການບໍລິການຫຼັງການຂາຍເດ້ ເປັນຄືແນວໃດ ອາໄຫຼ່ເດ້ ຈະແພງບໍ່ ຈະມີພຽງພໍບໍ່ ສູນສ້ອມແປງເດ້ ການບໍລິການເດ້ ຈະມີຄືແນວໃດ ນີ້ກໍຫຼາຍໆຄົນກໍຕັ້ງຄຳຖາມຕໍ່ກັບປະເດັນດັ່ງກ່າວນີ້ເນາະ ເຊິ່ງທ່ານຜູ້ຊົມທີ່ເຄົາລົບ ການຫັນປ່ຽນໄປນຳໃຊ້ພະລັງງານສະອາດໃນຂະແໜງການຂົນສົ່ງຢູ່ລາວນີ້ ໂດຍສະເພາະກໍແມ່ນການນຳເຂົ້າຍານພາຫະນະ ແລະ ການຊຸກຍູ້ການນຳໃຊ້ລົດໄຟຟ້າ ຫຼື EV ນີ້ກໍກຳລັງໄດ້ຮັບຄວາມນິຍົມ ຫຼືວ່າໄດ້ຮັບຄວາມສົນໃຈຈາກສັງຄົມເປັນຈຳນວນຫຼາຍ. ເຖິງແມ່ນວ່າຈະມີທ່າອ່ຽງໃນການເຕີບໂຕທີ່ດີ, ແຕ່ວ່າກໍຍັງມີສິ່ງທີ່ທ້າທາຍຫຼາຍຢ່າງ ທີ່ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງນັ້ນຈະຕ້ອງໄດ້ຮ່ວມກັນໃນການແກ້ໄຂ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງຢູ່ໃນໄລຍະຫັນປ່ຽນທີ່ສຳຄັນໃນຂະແໜງການຂົນສົ່ງ, ໂດຍສະເພາະແມ່ນການສົ່ງເສີມການນຳໃຊ້ຍານພາຫະນະໄຟຟ້າ ຫຼື EV ເພື່ອຫຼຸດຜ່ອນການເພິ່ງພານ້ຳມັນເຊື້ອໄຟ ແລະ ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ. ການນຳເຂົ້າຍານພາຫະນະໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີການຄຸ້ມຄອງຢ່າງເປັນລະບົບ ໂດຍຜ່ານຫຼາຍພາກສ່ວນ ເຊັ່ນ ກົມການຄ້າຕ່າງປະເທດ, ກົມອຸດສາຫະກຳ ແລະ ຫັດຖະກຳ, ກົມຂົນສົ່ງ ແລະ ກົມພາສີ. ຈາກການລາຍງານຂອງກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ຄັ້ງວັນທີ 5 ພຶດສະພາຜ່ານມາໃຫ້ຮູ້ວ່າ ນັບແຕ່ປີ 2000 ຫາ 2025 ມີຍານພາຫະນະຂຶ້ນທະບຽນສະສົມໃນທົ່ວປະເທດແລ້ວເກືອບ 3 ລ້ານຄັນ, ແຕ່ສິ່ງທີ່ໜ້າສົນໃຈທີ່ສຸດແມ່ນການຂະຫຍາຍຕົວຂອງຕະຫຼາດລົດໄຟຟ້າ ພຽງ 5 ປີ, ແຕ່ປີ 2020 ຫາປີ 2025 ມີລົດໄຟຟ້າຂຶ້ນທະບຽນສະສົມເຖິງ 14,000 ກວ່າຄັນ, ເຊິ່ງສ່ວນຫຼາຍແມ່ນລົດເບົາ. ນອກຈາກນີ້, ເພື່ອເປັນການຈຳແນກໃຫ້ຊັດເຈນ, ລົດໄຟຟ້າທຸກຄັນຈະໄດ້ຮັບການຕິດປ້າຍສະຕິກເກີ EV ສີຂຽວເທິງປ້າຍທະບຽນ. ຊຶ່ງຜ່ານມາແລ້ວກໍສັງລວມຈາກການລົງທະບຽນສະສົມໃນປີ 2020 ຫາ 2025 ກໍມີລົດໄຟຟ້າທັງໝົດນີ້ມີຢູ່ 14,466 ຄັນ. ໃນນີ້ເປັນລົດສອງລໍ້ ສາມລໍ້ 305 ຄັນ ແລະກໍລົດເບົາ 14,115 ຄັນ ແລະລົດບັນທຸກລວມນີ້ກໍມີ 36 ຄັນ. ມີຜູ້ປະກອບການສ້າງສະຖານີສາກລົດໄຟຟ້ານີ້ມີຢູ່ 36 ບໍລິສັດ. ປັດຈຸບັນກໍມີສະຖານີສາກລົດໄຟຟ້າຢູ່ 14 ແຂວງ ມີ 126 ຈຸດ. ຢູ່ໃນນະຄອນຫຼວງນີ້ກໍມີຫຼາຍເດ້ 65 ຈຸດ. ແລະຄາດໝາຍວ່າໃນປີ 2030 ອາດຈະເພີ່ມຂຶ້ນໃຫ້ຫຼາຍກວ່າ 150 ຈຸດໃນທົ່ວປະເທດ. ການກຳນົດປ້າຍທະບຽນລົດໄຟຟ້ານີ້ກໍເປັນບັນຫາໜຶ່ງທີ່ສຳຄັນ ແມ່ນຍັງໄດ້ນຳໃຊ້ຕາມການຕົກລົງກັນ ກໍຄືຕິດສະຕິກເກີ ມີຕົວໜັງສືຢູ່ເບື້ອງ EV ຫັ້ນ ຢູ່ເບື້ອງເທິງ ເບື້ອງຂອງເບື້ອງຊ້າຍເທົ່ານັ້ນ. ແລ້ວກໍໄດ້ປະຕິບັດກັນມາ ແຕ່ວ່າກໍບໍ່ສາມາດຕິດໄດ້ທົ່ວທຸກປະເພດຂອງຄັນລົດໄດ້ ຫຼືລວມທັງວ່າລົດທີ່ໄດ້ຂຶ້ນທະບຽນເປັນລົດ EV ແລ້ວ ແຕ່ກໍຍັງບໍ່ໄດ້ສາມາດຕິດເປັນ EV ໃສ່ໄດ້. ອັນນີ້ກໍເປັນອັນໜຶ່ງທີ່ພວກເຮົາຈະຕ້ອງໄດ້ຄົ້ນຄວ້າ. ຖ້າເບິ່ງຕົວເລກທີ່ເຮົາເຫັນຢູ່ໃນນັ້ນວ່າລົດໄຟຟ້າຄືມີໜ້ອຍແທ້, ອັນນີ້ກໍເປັນບັນຫາອັນໜຶ່ງທີ່ພວກເຮົາຈະຕ້ອງໄດ້ສຸມໃສ່ ເພາະການເຂົ້າມາຂຶ້ນທະບຽນນີ້ກໍຍັງມີການຫຍຸ້ງຍາກ. ປັດຈຸບັນນີ້ກົມຂົນສົ່ງກໍກຳລັງຈະຄົ້ນຄວ້າລົງເລິກອີກວ່າຈະມີການຄົ້ນຄວ້າປ້າຍທະບຽນລົດຂອງປ້າຍລົດໄຟຟ້ານີ້ຄືແນວໃດ ເພື່ອຈະສົ່ງເສີມໃນການນຳໃຊ້ລົດໄຟຟ້າໃນສັງຄົມ. ເຖິງຢ່າງໃດກໍຕາມ, ການຫັນປ່ຽນມານຳໃຊ້ລົດໄຟຟ້າບໍ່ໄດ້ປາສະຈາກອຸປະສັກ. ປະຊາຊົນສ່ວນຫຼາຍຍັງມີຄວາມກັງວົນຕໍ່ກັບການນຳໃຊ້ລົດໄຟຟ້າ. ສິ່ງທ້າທາຍຫຼັກໆປະກອບມີ ຈຳນວນສະຖານີສາກໄຟຟ້າທີ່ຍັງບໍ່ພຽງພໍ ແລະ ບໍ່ທົ່ວເຖິງ, ລາຄາລົດທີ່ຍັງສູງເມື່ອທຽບກັບລົດນ້ຳມັນ, ຂໍ້ຈຳກັດຂອງສູນບໍລິການຫຼັງການຂາຍ ແລະ ຄວາມກັງວົນກ່ຽວກັບຄວາມປອດໄພຂອງແບັດເຕີຣີ, ໂດຍສະເພາະໃນຊ່ວງລະດູຝົນທີ່ມີນ້ຳຖ້ວມຂັງ. ເພື່ອຮັບມືກັບສິ່ງທ້າທາຍເຫຼົ່ານີ້, ພາກລັດ ແລະ ເອກະຊົນໄດ້ມີມາດຕະການ ແລະ ຂໍ້ສະເໜີແນະຫຼາຍຢ່າງ. ສິ່ງທ້າທາຍໃນການຄຸ້ມຄອງໃນການນຳໃຊ້ລົດ EV ນີ້ ສະຖານີສາກລົດໄຟຟ້ານີ້ຍັງບໍ່ພຽງພໍຕໍ່ການຊົມໃຊ້. ສ່ວນຫຼາຍກໍມີແຕ່ລົດເບົາ, ລົດຈັກທີ່ສາກຢູ່ເຮືອນ. ລົດໄຟຟ້ານີ້ມີລາຄາສູງເມື່ອທຽບໃສ່ລົດທີ່ໃຊ້ນ້ຳມັນເຊື້ອໄຟ. ບ່ອນສ້ອມແປງ ແລະ ບຳລຸງຮັກສາລົດໄຟຟ້າທຸກປະເພດຍັງມີຈຳກັດ, ບໍ່ສາມາດສ້ອມແປງລົດໄຟຟ້າໄດ້ທົ່ວປະເທດ, ລວມທັງການບໍລິການຫຼັງການຂາຍນີ້ກໍແມ່ນມີຈຳກັດເນາະ, ຍັງບໍ່ຮັບປະກັນເທົ່າທີ່ຄວນ. ລົດໄຟຟ້າຍັງບໍ່ສາມາດມາຂຶ້ນທະບຽນລົດ ແລະ ປ້າຍລົດທີ່ສະແດງວ່າເປັນລົດໄຟຟ້າເປັນເອກະພາບກັນທົ່ວປະເທດໄດ້ເທື່ອ. ລວມທັງລົດສອງລໍ້ ສາມລໍ້ ຍິ່ງເປັນບັນຫາໃຫຍ່ຫຼາຍທີ່ບໍ່ສາມາດສັງລວມຈຳນວນມາຂຶ້ນທະບຽນ ແລະ ໃສ່ປ້າຍໄດ້. ມາຮອດປັດຈຸບັນນີ້ ພວກເຮົາກໍຍັງລໍຖ້າຂໍ້ມູນດັ່ງກ່າວນີ້ເນາະ ໃນປີ 2026. ປັດຈຸບັນທົ່ວປະເທດມີສະຖານີສາກລົດໄຟຟ້າແລ້ວ 126 ຈຸດ, ກະຈາຍຢູ່ 14 ແຂວງ, ໂດຍສະເພາະຢູ່ນະຄອນຫຼວງວຽງຈັນມີ 65 ຈຸດ ແລະ ຄາດວ່າຈະເພີ່ມຂຶ້ນເປັນຫຼາຍກວ່າ 150 ຈຸດ ພາຍໃນປີ 2030. ພ້ອມດຽວກັນນີ້, ພາກເອກະຊົນກໍໄດ້ວາງແຜນຂະຫຍາຍສະຖານີສາກໃຫ້ຄົບ 100 ແຫ່ງ ພາຍໃນປີ 2026 ເພື່ອສ້າງເປັນ Green Highway ເຊື່ອມຕໍ່ການເດີນທາງຈາກເໜືອຮອດໃຕ້. ໃນດ້ານນະໂຍບາຍ, ລັດຖະບານກຳລັງພິຈາລະນາຂໍ້ຕົກລົງຫຼຸດຄ່າທຳນຽມ ແລະ ຄ່າບໍລິການລົງ 30 ສ່ວນຮ້ອຍສຳລັບລົດ EV ແລະ 15 ສ່ວນຮ້ອຍສຳລັບລົດໄຮບຣິດ, ພ້ອມທັງຊຸກຍູ້ການນຳໃຊ້ລົດບັນທຸກໄຟຟ້າໃນພາກການຂົນສົ່ງ, ເຊິ່ງສາມາດຫຼຸດຕົ້ນທຶນພະລັງງານໄດ້ຫຼາຍກວ່າ 10 ເທົ່າ. ເປົ້າໝາຍສູງສຸດແມ່ນການເພີ່ມອັດຕາການນຳໃຊ້ລົດໄຟຟ້າໃຫ້ບັນລຸຫຼາຍກວ່າ 30 ສ່ວນຮ້ອຍຂອງຍານພາຫະນະທັງໝົດໃນອະນາຄົດ. ການຫັນປ່ຽນໄປສູ່ການນຳໃຊ້ລົດໄຟຟ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນເປັນບາດກ້າວທີ່ສຳຄັນໃນການສ້າງເສດຖະກິດສີຂຽວ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ເຖິງແມ່ນວ່າຈະມີສິ່ງທ້າທາຍຫຼາຍຢ່າງທີ່ຕ້ອງໄດ້ຜ່ານຜ່າ, ແຕ່ດ້ວຍນະໂຍບາຍທີ່ຊັດເຈນ, ການລົງທຶນໃນພື້ນຖານໂຄງລ່າງ ແລະ ການຮ່ວມມືຈາກທຸກພາກສ່ວນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າແຮງທີ່ຈະກາຍເປັນສູນກາງການຂົນສົ່ງສີຂຽວໃນພາກພື້ນ. ເອົາ ບັດນີ້ເຮົາມາເລື່ອງຂອງຂ່າວທ້ອງຖິ່ນ, ຍັງມີຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ, ມາທີ່ໜ່ວຍພັກຄຸ້ມຄອງພັດທະນາທີ່ດິນ ແລະ ສິ່ງແວດລ້ອມ ທີ່ຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງໄຊສົມບູນ ໄດ້ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເປັນສະມາຊິກພັກສຳຮອງ. ໃນພິທີຜູ້ເຂົ້າຮ່ວມໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 0387/ຄປພ.ສບ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງຈຳນວນໜຶ່ງສະຫາຍ ຄື ສະຫາຍນາງ ປາ ຫົວຢ່າງ ສີສົມລົງ, ຊຶ່ງສະຫາຍແມ່ນຜ່ານການຝຶກຝົນຫຼໍ່ຫຼອມຕົນເອງ ແລະ ຜ່ານການຕິດຕາມກໍ່ສ້າງຢ່າງຖືກຕ້ອງຕາມລະບຽບການຂອງພັກ. ຈາກນັ້ນ, ສະຫາຍ ວັດ ຈະເລີນຜົນ ໄດ້ໃຫ້ກຽດຂຶ້ນມອບມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງຢ່າງເປັນທາງການ. ທ້າຍພິທີ, ສະຫາຍ ວັດ ຈະເລີນຜົນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການຈັດຕັ້ງປະຕິບັດວຽກງານ, ເຫັນໄດ້ວ່າຄົບເງື່ອນໄຂມາດຖານທີ່ຈະເຂົ້າເປັນສະມາຊິກພັກສຳຮອງ. ພ້ອມນີ້, ສະຫາຍຍັງໄດ້ເນັ້ນໜັກໃຫ້ສະມາຊິກພັກສຳຮອງໃໝ່ໃນຄັ້ງນີ້ ເອົາໃຈໃສ່ສຶກສາຄົ້ນຄວ້າຊອກຄວາມຮູ້, ມີຄວາມສາມາດຮອບດ້ານ, ໂດຍສະເພາະສຸມໃສ່ວຽກງານການເມືອງແນວຄິດ, ຄຸນສົມບັດສິນທຳປະຕິວັດ ເພື່ອປະກອບສ່ວນເຂົ້າໃນໜ້າທີ່ວຽກງານໃຫ້ມີຜົນສຳເລັດ. ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງທາງດ້ານແນວຄິດ, ຮ່ຳຮຽນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເລິກເຊິ່ງ, ຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບມອບໝາຍໃຫ້ມີຄຸນນະພາບສູງ ແລະ ເອົາໃຈໃສ່ວຽກງານຄຸ້ມຄອງພັດທະນາທີ່ດິນ ໃຫ້ຕິດພັນກັບຕົວເລກຄາດໝາຍໃຫ້ວ່ອງໄວ ແລະ ຖືກຕ້ອງຕາມຄາດໝາຍທີ່ວາງໄວ້. ໄດ້ມີກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງຄຳມ່ວນຄັ້ງທີ 3 ສະໄໝທີ 11. ກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງນີ້ ໄດ້ໄຂຂຶ້ນໃນບັນຍາກາດທົ່ວແຂວງກຳລັງສຸມໃສ່ການຈັດຕັ້ງເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ. ກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 3 ສະໄໝທີ 11 ນີ້ ຈະໄດ້ພ້ອມກັນຮັບຟັງ ແລະ ຄົ້ນຄວ້າປະກອບຄຳເຫັນໃສ່ບັນດາເອກະສານສຳຄັນຄື ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ 3 ເດືອນຕົ້ນປີ ແລະ ທິດທາງແຜນການໃນຕໍ່ໜ້າ, ຮັບຟັງການລາຍງານກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານທົ່ວແຂວງ ແລະ ມາດຕະການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານກວດກາພາກລັດປີ 2025 ແລະ ແຜນດຳເນີນງານວຽກງານກວດກາພາກລັດປີ 2026, ຮັບຟັງການຜ່ານຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງເລຂາຄະນະບໍລິຫານງານພັກແຂວງ ກັບປະທານຄະນະກຳມະການປົກຄອງແຂວງ, ເຊິ່ງເປັນຫົວຂໍ້ສຳຄັນທີ່ຄະນະບໍລິຫານງານພັກແຂວງໄດ້ສຸມໃສ່ຈັດຕັ້ງປະຕິບັດ ນຳພາຊີ້ນຳໃນຕົ້ນປີ 2026 ຜ່ານມາ, ເພື່ອຮັບປະກັນໃຫ້ແກ່ການດຳເນີນກອງປະຊຸມຄັ້ງນີ້ບັນລຸຕາມຈຸດປະສົງຄາດໝາຍ. ໃນນາມປະທານກອງປະຊຸມ, ສະຫາຍ ໄຊຊະນະ ຄົດພູທອນ ໄດ້ຮຽກຮ້ອງມາຍັງບັນດາພາກສ່ວນທີ່ເຂົ້າຮ່ວມ ຈົ່ງໄດ້ພ້ອມກັນເຊີດຊູຄວາມຮັບຜິດຊອບຂອງຕົນເອງ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນໃຫ້ເລິກເຊິ່ງ, ພາວະວິໄສກົງໄປກົງມາ ແລະ ສອດຄ່ອງກັບຄວາມເປັນຈິງ, ໂດຍເລັງໃສ່ການຕີລາຄາບັນຫາຂໍ້ຄົງຄ້າງຕ່າງໆ ໃນການນຳພາຊີ້ນຳໃນໄລຍະຜ່ານມາ ໃນຂົງເຂດວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ເຮັດແນວໃດໃຫ້ບັນດາຂໍ້ຄົງຄ້າງເຫຼົ່ານັ້ນໄດ້ຮັບການປັບປຸງແກ້ໄຂໃນຕໍ່ໜ້າ, ຄົ້ນຄວ້າຢ່າງພາວະວິໄສ. ພ້ອມກັນນັ້ນຈະໄດ້ພ້ອມກັນສຸມໃສ່ຄົ້ນຄວ້າ, ວາງທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ແຂວງຄຳມ່ວນສາມາດບັນລຸໄດ້ບັນດາຕົວເລກຄາດໝາຍສູ້ຊົນທີ່ກຳນົດໄວ້. ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ໄດ້ຈັດພິທີໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ. ພັນໂທ ນາງ ກອງຄຳ ເພັດສົມພູ ຫົວໜ້າພະແນກໂຄສະນາຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບ ໄດ້ຍົກໃຫ້ເຫັນກ່ຽວກັບທີ່ມາ, ປະເພດຂອງຢາເສບຕິດ ແລະ ຜົນຮ້າຍຂອງຢາດັ່ງກ່າວ ໃຫ້ຜູ້ເຂົ້າຮ່ວມຮັບຮູ້ເຂົ້າໃຈຕໍ່ກັບຜົນຮ້າຍຂອງຢາເສບຕິດທຸກປະເພດຕໍ່ບຸກຄົນ, ຕໍ່ຄອບຄົວ, ຕໍ່ສັງຄົມ ແລະ ພ້ອມກັນປ້ອງກັນບໍ່ໃຫ້ຕົກເປັນທາດຂອງສິ່ງເສບຕິດຕ່າງໆ ແລະ ຮູ້ເຖິງໄພອັນຕະລາຍຮ້າຍແຮງຂອງຢາເສບຕິດ, ໂດຍສະເພາະແມ່ນຢາຝິ່ນ, ມອກຟິນ, ໂກເດອິນ, ເມຕາໂດນ, ເຟນຕາມິນ, ມີດາໂຊລາມ, ໃບກະທ່ອມ, ຢາສູບໄຟຟ້າ, ເຮໂລອິນ, ຢາບ້າ, ຄໍລາເຈນ ແລະ ຢາເສບຕິດອື່ນໆ, ເຊິ່ງໄດ້ກໍ່ຄວາມບໍ່ສະຫງົບພາຍໃນສັງຄົມ. ພ້ອມນັ້ນຍັງໄດ້ເຜີຍແຜ່ກົດໝາຍ, ນິຕິກຳຕ່າງໆທີ່ກ່ຽວຂ້ອງກັບຢາເສບຕິດ ແລະ ໂທດຕໍ່ກັບຜູ້ເສບ, ຜູ້ຄ້າຂາຍ ແລະ ຜູ້ຜະລິດ. ການລົງໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດໃນຄັ້ງນີ້ ແມ່ນເປັນການປູກຈິດສຳນຶກໃຫ້ແກ່ບັນດາພະນັກງານການນຳຂັ້ນແຂວງ, ເມືອງ ເພື່ອຮັບຮູ້ ແລະ ເຂົ້າໃຈກ່ຽວກັບຜົນກະທົບຕໍ່ຊີວິດ, ສຸຂະພາບ, ກຽດສັກສີ ແລະ ຊັບສິນ, ເພື່ອນຳເອົາເນື້ອໃນຜົນກະທົບຂອງຢາເສບຕິດໄປໂຄສະນາສຶກສາອົບຮົມໃຫ້ບຸກຄະລາກອນໃນຄວາມຮັບຜິດຊອບ ແລະ ຄອບຄົວລູກຫຼານຂອງບັນດາທ່ານໃຫ້ຫ່າງໄກຈາກບັນຫາຢາເສບຕິດເທື່ອລະກ້າວ. ອົງການກາແດງແຂວງອັດຕະປືໄດ້ຮ່ວມກັບທາງຄະນະທີມງານແພດອາສາສະໝັກສະພາກາແດງຂອງນະຄອນໂຮຈິມິນ ແລະ ກຸ່ມອາສາສະໝັກຂອງທາງແຂວງດົງທາບຂອງຫວຽດນາມ ໄດ້ມີການຈັດກິດຈະກຳກວດພະຍາດ ແລະ ກະຈ່າຍຢາຟຣີ ພ້ອມກັບມອບເຄື່ອງຈຳເປັນໃຫ້ແກ່ພໍ່ແມ່ປະຊາຊົນຂອງລາວ. ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ນຳພາຄະນະໂດຍທ່ານນາງ ພົມ ຕີທຽນ ຕາງໜ້າທີມງານແພດອາສາ ແລະ ທ່ານ ຫງວຽນ ວັນຕີ ຕາງໜ້າທີມງານກຸ່ມອາສາສະໝັກແຂວງດົງທາບ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ອົງການກາແດງແຂວງອັດຕະປື ນຳໂດຍທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຄື່ອນໄຫວຂອງຄະນະທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ທີ່ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ ເມືອງໄຊເສດຖາ ແຂວງອັດຕະປື, ບ້ານລະ 440 ຄົນ. ມອບເຄື່ອງຊ່ວຍເຫຼືອບັນເທົາທຸກຈຳນວນ 440 ຊຸດ ແລະ ມອບເງິນສົດ 40 ກວ່າລ້ານກີບຕໍ່ໜຶ່ງບ້ານ, ລວມມູນຄ່າຊ່ວຍເຫຼືອທັງໝົດ 296 ລ້ານກີບ. ເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຂົ້າສານ 2,000 ກິໂລ, ໝີ່ 2,000 ຊອງ, ນ້ຳປາ 400 ກວດ, ນ້ຳສະອິ້ວ 400 ກວດ, ເກືອ 1,200 ຖົງ, ນ້ຳຕານ 400 ຖົງ, ເຂົ້າໜົມ 400 ຫໍ່, ມຸ້ງ 400 ດາງ, ຜ້າຫົ່ມ 400 ຜືນ, ເກີບ 400 ຄູ່, ເຄື່ອງນຸ່ງຫົ່ມປະສົມ 400 ຖົງ, ນ້ຳມັນພືດ 400 ຕຸກ. ໂດຍຕາງໜ້າມອບ ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ກ່າວຮັບໂດຍແມ່ນຕາງໜ້າອຳນາດການປົກຄອງບ້ານ ໂດຍສ່ອງໜ້າທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ. ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນທັງສອງບ້ານ. ກິດຈະກຳຄັ້ງນີ້ຍັງເປັນການສືບຕໍ່ສາຍສຳພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ສຳລັບການລາຍງານຂ່າວເຊົ້າໃນມື້ນີ້ກໍໝົດເວລາລົງພຽງເທົ່ານີ້, ແຕ່ວ່າຈະໄປພົບກັນໃໝ່ໃນການລາຍງານຂ່າວພາກຕໍ່ໄປ. ຂ່າວເຊົ້າໃນມື້ນີ້ ທັງໂຄສົກທັງສອງພ້ອມກັບທີມຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.